ເປັນຈັ່ງໃດເນາະ? ໄຫວຢູ່ບໍ່? ບໍ່ທັນສູ້ຢູ່ບໍ່? ສູ້ ໆ ມັນຊິໄປ ເດີ ພີ່ນ້ອງເດີ ເອົານົງຈຳເພາະຈັ່ງບໍ່ໃຫ້ຊື້ຫຍັງແລ້ວ ເພິ່ນຊື້ໄປເບິດແລ້ວ ເນາະ. ເງິນບໍ່ຕຽງຝາກວ່າມາຊ່ອຍນ້ອງເດີມແດ່. ຄັນວ່າເມື່ອຄັນຂ້ອຍໄດ້ມາກ່ອນ ເຈົ້າກໍໃຫ້ຂ້ອຍມາອີກ. ແລ້ວກໍຊິສົ່ງເຈົ້າສອງມື້. ໃຊ່ ແລ້ວ ໂດຍ ເດີ ອັນນ້ອງຕູນ ພອຍໄດ້ ອັນນີ້ນີ້ກໍມີ ຖ້າເຮົາເຮັດໃຫ້ມັນດີ ເພິ່ນເບິ່ງໂຄສະນາໃຫ້ ຢາກບໍ່ຢາກ ເຮົາຕ້ອງໄດ້ຢູ່ແລ້ວ. ຄືມື້ນີ້ກໍ ບໍ່ຕຽງກໍຊິມີແນວໃຫ້ນ້ອງເພິ່ນຢູ່. ມື້ນີ້ກໍຢາກບໍ່ຢາກກໍຕ້ອງໄດ້ແລ້ວ ມື້ນີ້ ຄືນ້ອງເຮັດດີກໍຕ້ອງໄດ້ ໃຫ້ເບິດເລີຍບໍ່? ເບິດເລີຍນີ້ແຫຼະ 2 ລ້ານເອັດ. ໂອ້ໂຫ ດ້ວຍໃຈອີກ. ເອົາ ຮູ້ບໍ່ວ່າ ອ້າຍເອົາເງິນທີ່ເພິ່ນໃຫ້ອ້າຍ 50 ດອນມື້ນັ້ນ ໄປຊື້ໄມ້ກັນສັ່ນໃຫ້ແຕ່ນ້ອງກັບນ້ອງເຈັບສອງຄົນນະ ເພິ່ນບໍ່ຍອມອີກ ເອື້ອຍເພິ່ນບໍ່ຍອມ ເພິ່ນຝາກມາໃຫ້ອ້າຍໃໝ່ອີກ ເພິ່ນວ່າ ແລ້ວກໍຕ້ອງໃຫ້ອ້າຍຮັບອີກ ເພາະວ່າເພິ່ນຢາກໃຫ້ອ້າຍ ຖ້າບໍ່ຮັບເພິ່ນຊິເສຍນ້ຳໃຈເພິ່ນວ່າ. ໂດຍ ຕ້ອງຂໍບອກຂອບໃຈເອື້ອຍເພິ່ນເດີ ຜູ້ໃຫຍ່ໃຈດີ ແຕ່ເພິ່ນບໍ່ໄດ້ໃຫ້ບອກຊື່ເນາະ ແມ່ນໆ ທີ່ເຫັນຄວາມຕັ້ງໃຈຂອງນ້ອງ ແລ້ວກະເຮັດຫຍັງກະໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ. ພີ່ນ້ອງເອີຍເນາະ ຫຼັງຈາກທີ່ບໍ່ຕຽງກັບມາ ພີ່ນ້ອງເອີຍເນາະ ແຕ່ບ້ານຕະລຸຍ ເມືອງກະລຶມ ແຂວງເຊກອງ ພີ່ນ້ອງເອີຍ ມາຮອດເຮືອນບ່າວອານົງເປັນທີ່ຮຽບຮ້ອຍເດີ ພີ່ນ້ອງເອີຍ ກັບມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວບາດນີ້ ພີ່ນ້ອງເອີຍ ກໍເນາະ ຊິເມື່ອຍໆ ມຶນໆ ໜ້ອຍໜຶ່ງບາດນີ້. ຢ່າເດີ ຢ່າເດີ ຈະເດັບເດີ. ຈະເດັບບໍ່ ແມ່ນຈະໂດຍບໍ່? ເຮົາເວະມັນນະ ຈ້າ ກຳລັງຊິກິນເຂົ້າກິນນ້ຳເນາະ ພີ່ນ້ອງເນາະ. ກຳລັງກິນເຂົ້າກິນນ້ຳ. ໄດ້ຫຍັງເດ້ກິນເດ້? ສະບາຍດີ. ຈະເປີຍ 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 ຈະເດັບແຕ່ວ່າ ໂອ້ຍ ຢູ່ພຸ້ນຈະເປີຍກໍມີ ຫຼາຍແລ້ວ ຫຼາຍເປັນເຜົ່າ ຈະເປຍ ຈະເປາະ ນ້ອງມີວ່າອຸມດັກ ອຸມ ໂອ້ ກິນນ້ຳ ຊົນເຜົ່າໄດ້ນີ້ ອຸມດັກ ໄປເອງ. ຕາຍໜ້ອຍເນາະ ມາ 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 ແຕ່ເວົ້າແຕ່ຕາ ອັນກະຍຶງຕະກູ້ ຂ້ອຍກໍຍັງຈື່ບໍ່ໄດ້ເລີຍ ໄປເລີຍ. ເອົາຕັ້ງບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ ຂ້ອຍສະບາຍ ສະບາຍ. ກິນກ່ອນ ເດ້ ເຂົ້າເຈົ້າ ເຂົ້າເຈົ້າແລ້ວບໍ່ນີ້? ບໍ່ ພີ້ຢູ່ພີ້ກໍມີ. ເປັນຈັ່ງໃດເນາະ? ໄຫວຢູ່ບໍ່? ສູ້ຢູ່ບໍ່? ໂອເຄ ຮະ ຢາກໄດ້ຍິນຄຳນີ້ແຫຼະ. ບໍ່ທັນໂກ ສູ້ ໆ ມັນຊິໄປໃສອີກ ພາກັນໄປໃສອີກນະ? ຮະ? ໄປໃສ? ຄືວ່າຖາມ ສູ້ໆ ບໍ່? ເອົາ ກໍສູ້ຢູ່ບໍ່? ມັນເມື່ອຍ ມັນມຶນນີ້ແຫຼ້ວ. ນີ້ວ່າຊິເດີນທາງອີກນະ? ກໍບໍ່ໄດ້ເດີນທາງ ກໍເພາະວ່າເພິ່ນຫາກໍເຂົ້າສາຍບຸນໃໝ່ໆເດ້ ເຮັດກ່ຽວກັບສາຍບຸນນີ້ ນີ້ຫາກໍເຮັດນີ້ ໄຫວຢູ່ບໍ່? ມັນເປັນແນວໃດນະ? ເຮົາກໍຖາມ ເລື່ອງເດີນທາງນີ້ ເຄີຍລຸຍແລ້ວ. ບອກມາຈັກໂມງຄືນນີ້ນະ? ໄວຢູ່ຕິຄືນ ໄວ ຂ້ອຍ 11 ບໍ່ 10 ໂມງປາຍ. ເຫັນເຈົ້າລົງຄລິບໄປຢູ່. ເຮົາອອກມາເນາະ ອອກຈາກບ້ານ ແຕ່ວ່າຄ່ຳຄືເກົ່າບໍ່? ໂອ້ຍ ອອກຈາກບ້ານກໍ 7 ໂມງ 7 ໂມງ 44 ແຕ່ວ່າຄ່ຳຄືເກົ່າ ຂ້ອຍເຫັນໃນຄລິບນັ້ນ. ເກືອບ 8 ໂມງແລ້ວໄດ໋ ອອກມາກໍ ແຕ່ວ່າມາກໍເຮົາຮູ້ທາງແລ້ວເດ້ ເຮົາກໍ ແລ້ວກໍບໍ່ໄດ້ລໍ ບໍ່ໄດ້ດຶງ ບໍ່ໄດ້ຊຸກກັນໃຜ ກໍຈວດ ຈວດ 2 ຊົ່ວໂມງປາຍ ຮອດເລີຍ 2 ຊົ່ວໂມງ 40 ປາຍນາທີນີ້ແຫຼະ. ຮອດ 3 ໂມງນະ. ຫຶ? ຮອດ 3 ຊັ້ນ ຮອດ 3 ຊັ້ນ. ມື້ນັ້ນພໍດີ 8 ຊົ່ວໂມງເນາະ ເຂົ້າໄປ ມັນບໍ່ຮອດ ໄປກັບ ໄປກັບເດ້. ເອີ ກໍວ່າ ລາວຖ້າຂ້ອຍກໍເມືອຕົວໃດຖ້າວະ ບໍ່ດີ ມັນນັ້ນເດ້ ເພາະວ່າກໍຊິຖ້ານີ້ ເຮົາແບບ ເຮົາຕ້ອງໝັ້ນໃຈນະ ເຮົາຕ້ອງເຫັນແສງໄຟນະ ຖ້າກາງຄືນກະ ເພາະວ່າເຮົາບໍ່ມີຫຍັງ ຖ້າຄືທາງໃຫຍ່ແບບນີ້ ເຮົາຍັງວ່າ ມັນ ຍັງບໍ່ມີເນັດແດ່ ນີ້ ເຮົາຖ້າມີເນັດ ເຮົາໂທຫາກັນໄດ້ ຖ້າລົດເພລົດພັງ ອັນນີ້ມັນເຮັດຫຍັງບໍ່ໄດ້ເລີຍ ຕ້ອງແບບ ມັນຕ້ອງແບບ ວ ໜຶ່ງ ລຽກ ວ ສອງ ຕ້ອງມີ ວ ຕ້ອງມີ ວ ມັນມີບໍ່ ບໍ່ກໍຫາກັນໄລ່ບໍ່ໄດ້ເດ້ ໄດ້ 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 ໄດ້ຢູ່ບໍ່? ບໍ່ ແຕ່ວ່າແລ້ວແຕ່ມັນລຸ້ນຂອງມັນຄືກັນ ມັນຊິມີຫຼັກກິໂລບອກວ່າຮັບໄດ້ ຕາມລາຄາອີກນະ ນະ ແມ່ນວ່າຮັບໄດ້ຈັກຫຼັກຫັ້ນນະ ບາງອັນມີຮອດ 30 ກິໂລ ພຸ້ນຈະໄປຕິ ບ້ານນ້ອງ ມັນຈະດີ ຮອດເທື່ອ ຮອດໄດ້ຊ່ຳນີ້ລະ ໄດ້ ໄດ້ ບໍ່ ມາ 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 ມາກິນເຂົ້ານຳກັນເດີພີ່ນ້ອງເດີ ບ່າວນົງຈຳພໍຈັ່ງບໍ່ໃຫ້ຊື້ຫຍັງແລ້ວ ເພິ່ນຊື້ໄປເບິດແລ້ວ ເນາະ ຕາມສະບາຍ ຕາມສະບາຍ ມື້ນີ້ລອງລາວນະ ກິນ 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 ມາ ມາກິນເຂົ້ານຳກັນພີ່ນ້ອງເອີຍ ມາເດີພີ່ນ້ອງ ແຊບໆ ເປີດແພັດໃຫ້ແດ່ ມາພີ່ນ້ອງເອີຍ ລຽບຮ້ອຍ ຮ້ອຍລຽບບາດເດ້ນີ້ ເມື່ອຍແຮງ ນັ່ງຕະໝອບຕົບຂາຂ້າງນີ້ແທ້ ບືນນີ້ເຮັດງານແລ້ວເນາະ ແມ່ນ ຄັນບໍ່ໄດ້ເທກມື້ພັກ ຄັນເທກມື້ພັກກະ ຍາວອີກ ຍາວອີກ ມື້ພັກບໍ່ໄດ້ນ້ອງ ພັກອາທິດໜຶ່ງພັກເທື່ອໜຶ່ງບໍ່ ຫຼືວ່າ ແມ່ນ ເທື່ອໜຶ່ງ ພັກມື້ໃດກໍໄດ້ບໍ່ ຫຼືວ່າວັນໃດພັກ? ມັນຂຶ້ນກັບຕາລາງ ເຂົາສ້າງຕາລາງໃຫ້ ໂອເຄ ພີ່ນ້ອງເອີຍ ຖ້າບໍ່ໄດ້ໄປຖືກມື້ພັກກະໄປເຮັດວຽກເນາະ ແມ່ນ ແຕ່ວ່າຖືກກະຄືເກົ່າ ຄືເກົ່າ ກະຖືກມື້ພັກກະລຸຍອີກ ເລີຍຕໍ່ ເອົາ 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 ພີ່ນ້ອງເອີຍ ເມື່ອຍຢູ່ບໍ່? ເອົາໜີບໄມ້ແດ່ຈັກໜ້ອຍໜຶ່ງ ໄປລຸຍໆ ແບບນີ້ ເມື່ອຍແຕ່ມ່ວນ ເມື່ອຍແຕ່ມ່ວນ ແມ່ນ ແບບຍອມຮັບວ່າເມື່ອຍແຕ່ມ່ວນ ເພາະວ່າເຫັນນ້ອງເພິ່ນກໍຊິວ່ານີ້ພີ່ນ້ອງ ມານຳລົດກໍນອນ ເມົາລົດນະ ກັບລາວຍັງຊົງຄົນເພິ່ນຊິເມົາບໍ່? ຈັກເມົາບໍ່ເມົາ ບໍ່ໄດ້ນັ່ງຫຼັງນອນ ບໍ່ ກູກໍນອນ ຂ້ອຍກໍເປັນນະ ຄືກັນ ເພິ່ນນັ່ງຫຼັງກໍເມົາ ຍັງນອນ ເພິ່ນແຕ່ວ່າໃຈສູ້ເນາະ ເຖິງໃດເຖິງກັນ ໂທ້ ສຸກລົດມັນກະມຸກກະມຸມ ລົດຫຼໍ່ລີ ໃຈຫາຍໃຈຂອບ ພີ່ນ້ອງເອີຍ FC ກໍ ໂອ້ຍ ວ່າຊັ້ນ ໂດດ ປວດຍ່ຽວກໍບໍ່ໄດ້ຍ່ຽວວ່າຊັ້ນ ອົດຫຍຸ້ມແຮັດຫຍຸ້ມແຮັດຢູ່ວ່າຊັ້ນ ເປັນຫຍັງ ເບິ່ງບໍ່? ເບິ່ງລຸ້ນໄປນຳນີ້ແຫຼ້ວ ອີ່ຫຼໍ່ນະ ເພື່ອມັນຊິຈົບເນາະ ຄລິບບັກຍາວໜຶ່ງ ເກືອບຊົ່ວໂມງເຮີ້ຍ ແລ້ວທາງອັນເຈົ້າບິນໂດນນະ ເກີນດີເນາະ ເກີນດີ ບໍ່ແມ່ນເວົ້າດອກ ບໍ່ແມ່ນວ່ານີ້ເນາະ ມັນເກີນກຳລັງອີ່ຫຼີ ບ່ອນວ່າບິນໂດນທາງດີຢູ່ ດີແລ້ວນະເນາະ ທາງດີນະ ແຕ່ວ່າພູດເຖິງທາງທີ່ມັນຄົດລົງຂຶ້ນລົງລົງ ດີຢູ່ຕົວນັ້ນນະ ແຕ່ວ່າມັນກໍສຸດນັ້ນແຫຼະ ເອົ້າ ແຕ່ວ່າມາເບິ່ງກາງເວັນແລ້ວ ໄລ່ລຽບລຽງເບິ່ງ ມັນກໍແບບວ່າ ໂອ້ ຖ້າວ່າ ຄືຖ້າຝົນຕົກຫັ້ນ ແມ່ນວ່າ ບໍ່ໄດ້ເດີ ທຳມະດານີ້ໄປບໍ່ໄດ້ ໂຟກະ ໂຟແບບຕີນເດີມຫັ້ນນະ ຕີນເດີມໆ ຫຼືວ່າລໍ້ມາແຕ່ໂຮງງານນະ ເດີມໆ ຂອງບໍ່ດີນີ້ກໍລຳບາກຢູ່ ມັນຊິໝື່ນ ມັນຊິໝູນແລ້ວໆໆ ຢູ່ຫັ້ນແຫຼະ ພີ່ນ້ອງເອີຍ ຕ້ອງແຣັບເຕີນະ ເວົ້າງ່າຍຊະ ແມ່ນ ໄດ້ ໄດ້ ແຣັບເຕີນີ້ສະບາຍ ພໍແຣັບເຕີ ພີ່ນ້ອງເອີຍ ໄດ້ຢູ່ ນັ່ງໄດ້ຢູ່ຫວາ? ໄດ້ຢູ່ ກຳລັງນັ່ງ ໄປອີກຢູ່ບໍ່? ຮະ? ໄປອີກຢູ່ບໍ່? ບໍ່ກໍໄປ ມັນ ໝູ່ກໍຈະເວົ້າໃຫ້ກັນ ນີ້ ຖ້າໄປອີກໄດ໋ ກໍໄປ ມັນລົດເຮົານີ້ແຫຼະ ແຕ່ຄົນນັ້ນໄປໄດ້ຢູ່ ລົດເຮົາມັນເກີນກຳລັງ ລົດເຮົານະ ມັນກໍ ມັນຄືເວົ້າແຫຼະເນາະ ໃຫ້ເວົ້າໄດ້ຊະ ແຕ່ຂ້ອຍກໍບໍ່ຢາກໄປແລ້ວ ຂ້ອຍກໍ ແຕ່ບໍ່ໄປ ກໍບໍ່ຢາກໄປ ບໍ່ແມ່ນ ແມ່ນຢາກໄປຢູ່ ແຕ່ວ່າຫາກ ມັນລົດກໍໄປໄດ້ພ້ອມ ແຕ່ວ່າຫາກໂອກາດຊິໄປນີ້ຈັກຈັ່ງໃດນະ ພີ່ນ້ອງ ເພາະວ່າໜຶ່ງມາກໍ ໂທ ພໍ່ແມ່ພີ່ນ້ອງ ເອື້ອຍຮັກແມ່ຮັກ ມັນກໍຫ້າມຫຼາຍນະ. ແມ່ນ ຄອບຄົວກໍບໍ່ເຫັນດີນຳ ມັນ ແມ່ນ ມັນຢ້ານອັນຕະລາຍຫັ້ນນະ. ກໍເລື່ອງເຮົາຢາກຊ່ອຍກໍຢາກຊ່ອຍຢູ່ ແຕ່ວ່າມັນກໍໂຫດໂພດເນາະ. ພີ່ນ້ອງຫຼາຍຄົນ ພີ່ນ້ອງບໍ່ຫຼາຍຄົນເພິ່ນວ່າໃຫ້ປະສານນາຍບ້ານມາຮັບເອົາຢູ່ນອກບໍ່ໄດ້ບໍ່? ເອົາ ມັນບໍ່ເຫັນພາບ. ບໍ່ ມັນປະສານກັບເພິ່ນ ນາຍບ້ານຊິມາກໍປະມານມື້ໜຶ່ງ. ເຮົາໃຫ້ຄົນປະສານໄວ້ຖ້າມື້ໜຶ່ງນະ. ປະສານ ໃຜຊິປະສານ ໂທກໍໂທບໍ່ໄດ້. ໃຫ້ບໍ່ເຈັບຂີ່ລົດຈັກ ຕິກເຕັກແລ້ວ ໃຫ້ບໍ່ເຈັບຂີ່ຜູ້ດຽວ ແລ້ວກໍເຫັນເນາະ ແລ້ວກໍຊິຄຸຍກັບລາວ ບໍ່ໄດ້ ນີ້ບໍ່ໄດ້ ບໍ່ໄດ້. ໄກດີເນາະ ບໍ່ແມ່ນວ່າເວົ້າດອກ ໄກ ມັນບໍ່ໄກດອກ 60 ກວ່າຫຼັກ 60 ກວ່າຫຼັກ ແຕ່ມັນຄົດໆ ຄ້ຽວໆ ລົງໄປລົງມາ. ຂ້ອຍຖາມຄົນໃນໝູ່ບ້ານຫັ້ນ ນັ້ນ ຖາມລາວໄປມື້ວານນີ້ ອັນນ່າ ເພິ່ນວ່າ ເຂົ້າໃນເມືອງໃນມື້ໜຶ່ງ. ຍ່າງບໍ່? ບໍ່ໄດ້ຂີ່ລົດຈັກເລີຍ. ເອົ້າ ນັ້ນເດ້ ບໍ່ດີ ທີ່ເພິ່ນຕັ້ງແຄ້ມລິມທາງຫັ້ນເດ້. ຄືເຫັນບໍ່? ຄືເພິ່ນໄປເອົານ້ຳມັນ ໄປເອົາຫຍັງນີ້ ໄປຊື້ປາແດກແປ້ງນົວນີ້ ມື້ໜຶ່ງ ຕີໃຫ້ລົດ ໄປນອນມື້ໜຶ່ງນະ. ບໍ່ໄດ້ນອນດອກ ແຕ່ວ່າໄປແຕ່ເຊົ້າ ໄປກັບບໍ່? ແມ່ນ ຕອນແລງກັບ ເບິດມື້ ເບິດມື້. ນ້ຳມັນລົດຈັກເຕັມຖັງມັນຊິຮອດຢູ່ບໍ່? ບໍ່ຮອດ. ເອີ ບໍ່ໄດ້ເນາະ ບໍ່ໄດ້ ໄປກັບໄດ້ ເຕີມເຕັມຖັງນະ ໄປກັບບໍ່ໄດ້ ຕ້ອງພົກນຳ ໄປເຕັມມາເຕັມ. ມັນຕ້ອງພົກນ້ຳມັນ. ແມ່ນ ເພາະວ່າມັນ ຖ້າທາງຍາກກະມັນຍາກແບບຄືແຖວບ້ານເຮົາກະໄຄ ຍາກມັນບໍ່ບືນພູນະ. ແມ່ນ ນີ້ຍາກມັນຊັນແລ້ວ ມັນບືນ ມັນບໍ່ຂຶ້ນ ທນໄດ້ ພໍດີນະ ມັນບໍ່ຢາກຂຶ້ນ. ແລະອີກຢ່າງຕໍ່ໄປນີ້ມັນຊິເປັນຍາມຝົນ ໜ້າຝົນນີ້ຍາກ ພູເຂົາມັນມີດິນນັ້ນເຈີນລົງມາ ແມ່ນ ເປັນກ້ອນເປັນກ້ອນຕົວນີ້ ແມ່ນ ອັນຕະລາຍຕົວນີ້. ຈົບ. ເປັນແນວນ້ອງຕູນ ນ້ອງຕູນໄປຈັກເທື່ອ? ເບິ່ງຕົວແຕ່ງພາບ ສາມແລ້ວ. ຂີ່ລົດຈັກໄປສອງເນາະ. ກະໄລ່ຕົວເຮົາໄປມື້ວານມື້ຊືນນີ້. ຂີ່ລົດຈັກໄປ ລົດຈັກໄປເທື່ອດຽວ. ແມ່ນ. ແລກໆນີ້ບໍ່ເຈັບໄປເຫັນເນາະ. ແມ່ນ ບໍ່ເຈັບໄປເຫັນ. ຈັກວ່າໄປທ່າໃດ ບໍ່ເຈັບກໍໄດ້. ບໍ່ເຈັບກໍໄປນຳ ຄືແບບໄດ້ຍິນພີ່ນ້ອງເວົ້າ ວ່າຢູ່ຫັ້ນມີຄົນທຸກຄົນຍາກຫຼາຍ ບໍ່ເຈັບກໍເລີຍໄດ້ໄປ ໄປກ່ອນ ໄປແລ້ວບໍ່ໄດ້ຖ່າຍ ບໍ່ໄດ້ຖ່າຍ ແລ້ວກໍມາ ບ້ານ ໄປເບິ່ງລາດລາວຊື່. ແມ່ນ. ເອົາ ໄປຮອດພຸ້ນບໍ່ໄດ້ຖ່າຍຄລິບເລີຍ. ບໍ່ ບໍ່ໄດ້ຖ່າຍເລີຍ. ມັນມີຫ້ວຍມີຮ່ອງນຳເນາະ ຍາກຢູ່ ຝົນຕົກແລ້ວແຫຼະນ້ຳມາ ຝົນກໍຊິມາແລ້ວ ຝົນຕົກ. ສຸດຍອດພີ່ນ້ອງເອີຍ ມີແຕ່ວ່າຂ່າວກົມອຸຕຸກໍເພິ່ນກໍແຈ້ງວ່າວັນທີ 12 ຮອດ 17 ຫຼືຊ່ວງສົງການນະ. ຊິຫຼິ້ນສົງການຈະໄດ້ໃສ? ແລ້ວກໍຍັງ ມັນກໍງ່າຍ ບໍ່ຕ້ອງສີດນ້ຳອອກ ບໍ່ຕ້ອງເປືອງນ້ຳ. ຄັບ ແບບຜູ້ໃດດິນໄປຂຶ້ນທ້າຍກະບະກໍແມ່ນໄປເລີຍ ຫົດໄປເລີຍ ປຽກເລີຍ ຖືແຕ່ກະແປ້ງໄດ້ເວີຍ. ເຮັດໄດ້ຊະ ບໍ່ຕ້ອງສີດນ້ຳອີກນະ ບໍ່ຮ້ອນອີກ ເຫັນບໍ່? ເນາະ ກະຊິ ບໍ່ຕຽງກະຊິຫວນໆກັບ ບໍ່ດີກັບມື້ໃດ? ມື້ອື່ນນະ. ໄປອາດຫຼາດແລ້ວມື້ອື່ນ ກະໄດ້ເວົ້າວ່າແຕ່ມາແລ້ວວ່າວັນທີ 12 ຊິກັບວ່າ ບໍ່ມີຫຍັງຕິດຂັດກະຈັ່ງຊິມາໃໝ່. ຕາມໄປ ຂ້ອຍກໍຈະໄປຢ້ຽມນ້ອງເດີມນ້ອງສາລີກ່ອນຫັ້ນແຫຼະ ເພາະວ່າມັນ ເມືອມື້ໃດຈ້ະ? ກໍບໍ່ເກີນວັນທີ 13 ດອກ ຢ່າງນັ້ນກໍໄດ້. ມື້ອື່ນເນາະ. ແມ່ນ ມື້ອື່ນນີ້ຊິໄປ ມື້ມັນກໍຄ່ຳແລ້ວ ບັດເຮົາຊິນັ້ນກໍຢາກຊິປະມານນັ້ນແຫຼະ ບໍ່ເກີນຫັ້ນດອກ ກໍບໍ່ໃຫ້ເລີຍສົງການນະ. ເພາະວ່າສົງການຢູ່ບ້ານເຮົາເຂົາຫຼິ້ນ ເພິ່ນຫຼິ້ນກໍ 14 15 16. ສີ່ບໍ່? ແມ່ນ. ເຮົາໄດ້ເລີຍນະ ມັນຕູດຢູ່. ຫຶ? ຂອງເຮົາບໍ່ໄດ້ເລີຍ ສາຍໄປຕູດຢູ່. ໂອ້ຍ ຄຽມເຫັນໜ້າດອກ ໂອ້ ຄື ມັນບໍ່ເຂົ້າດອກບ່າວ. ເຫັນກ່ອນ. ເຂົ້າປະມານ 10 ນາທີ. ປີແລ້ວກໍບໍ່ເຂົ້າ. 10 ນາທີແລ້ວ ກໍ ກໍບໍ່ໄດ້ຫຼິ້ນດອກພີ່ນ້ອງເອີຍ ກໍເມືອແລ້ວກໍເຮໆຄືເກົ່ານະ ມັນບໍ່ເປັນໄປບໍ່ໄດ້ແລ້ວ ມີແຕ່ວ່າພາລູກພາເຕົ້າໄປທ່ຽວໄປຫຼິ້ນໄປນັ້ນນີ້ ລູກເຕົ້າກໍຈັກຈັ່ງໃດກໍເປັນຫ່ວງລູກພ້ອມແຫຼະ ລູກບໍ່ສະບາຍ ນ້ອງບິວ. ໄຂ້ແລ້ວບໍ່? ໄຂ້ແລ້ວ ສີດຢາສອງເທື່ອແລ້ວ. ຕິດໃນໃຈກໍຢາກຢູ່ກວ່າຫັ້ນແຫຼະພີ່ນ້ອງ ຖ້າວ່າມັນບໍ່ຕິດສົງການ ພໍເຮົາໄດ້ລົງມາແລ້ວກໍຢາກໃຫ້ມັນ ຢ່າງໜ້ອຍກໍເບິ່ງເຮືອນຊານເປັນຮູບເປັນຮ່າງກ່ອນຫັ້ນນະ ກໍຍັງໄຄຢູ່. ບັດນີ້ກໍ ເພາະວ່າຖ້າໄດ້ຂຶ້ນແລ້ວມັນກໍຊິດົນໄປອີກ ອີກ ໄກເນາະ. ໄກກັບເຊປູນເຊເປນ ເຮົາກໍຈະ ງານຍັງຄ້າງຢູ່ນະ. ກຳລັງກໍຊິມາເຮັດແບບນີ້ບາດນີ້ ຂຶ້ນໄປເຊໂປນມາເຂົ້າພີ້ເລີຍ ເມືອງນອງເລີຍ. ແມ່ນ ຈາກ ເຈົ້າມາຮອດຢູ່ບໍ່ເມືອງນອງ? ບໍ່ທັນຮອດຈັກເທື່ອ. ຮອດແຕ່ທາງແວ່ບ້ານໂພນມີເລີຍໄປ. ຈາກຫັ້ນໄປປະມານ 10 ກວ່າຫຼັກ. ໂອ້ ບໍ່ໄດ້ໄກປານໃດເນາະ. ຈາກເມືອງນອງມາຫາໝ່ອງຫັ້ນນະ ປະມານ 58 ໂລ ແລ້ວກໍຖາມ ຢູ່ໃສ? ມາຫາໝ່ອງເຮົານອນ. ໂຕຍນະ. ໂດຍ. ຈາກຫັ້ນມາພີ້ບັດນີ້ເນາະ. ຈາກຫັ້ນມາພີ້ກໍ 100 ປາຍ. ກໍໃກ້ກວ່າຢູ່ຈັກເນາະ. ໃກ້ກວ່າກໍປະມານ ຈາກເມືອງນອງມາ ຄຳຊິໄລ່ ຈາກເຊໂປນມາເລີຍອະ ກໍປະມານ 100 ປາຍ ປະມານ 100 170 80. ຄັນທາງດີເນາະ. ທາງດີ ແຕ່ວ່າທາງດີທາງຢາງ ແຕ່ທາງນ້ອຍແລ້ວ. ພໍດີແລ້ວ ຊິສົ່ງນີ້ຄືນເທົ່ານັ້ນແຫຼະ. ສົ່ງເລີຍ ເງິນນ້ອງເດີມຫັ້ນແຫຼະ. ສົ່ງໄປສົ່ງມາ. ເອົາ ເຮັດ ມັນຍັງບໍ່ທັນໄດ້ຊື້ຫຍັງ ສົ່ງຄືນ ເງິນບ່າວຕຽງຝາກວ່າມາຊ່ອຍນ້ອງເດີມແດ່. ຄັນວ່າເມື່ອ ຄັນຂ້ອຍໄດ້ມາກ່ອນ ເຈົ້າກໍໃຫ້ຂ້ອຍມາອີກ. ແລ້ວກໍຊິສົ່ງເຈົ້າ. ດຽວກໍມີແນວໃຊ້. ອັນນີ້ເຮົາກໍບໍ່ແມ່ນວ່າອັນນີ້ນະ ມັນຊີ້ແຫຼະ ພີ່ນ້ອງ ຈັກບໍ່ທັນ ຈັກຊິຊື້ຫຍັງຫັ້ນນະ. ບ່າວຕຽງເອົາເງິນໃຫ້ບ່າວລີລົງມາຕະກີ້ ເພາະວ່າຄິດວ່າຍັງຊິບໍ່ໄດ້ລົງມາງ່າຍ. ຄັນວ່າເບີກດິນແລ້ວມັນຊິພໍຢູ່ບໍ່? ເພິ່ນຊິເອົາໃຫ້ໄຖໃຫ້ໄດ້ຢູ່ບໍ່? ຈັກວ່າຟັງເບິ່ງ ລົງໄປຖາມເບິ່ງ ອັນນັ້ນກໍເບີກດິນລາວໄວ້ກໍໄດ້. ກໍຊິຄັກຢູ່ ຍັງບໍ່ທັນໄດ້ເຮັດຫຍັງນຳນະ. ຢູ່ແຕ່ຄຸຍເຮືອນພີ່ນ້ອງເອີຍ ມີແຕ່ເຈົ້າເມືອກ່ອນກໍປະສານຄຸຍເລື່ອງອັນນັ້ນແຫຼະ ສົມທົບນຳເຈົ້າມີເທົ່າໃດຊະ ໂຕດິນບ່າວອັນອາດ ອ້າຍອາດ ແລະ ອ້າຍອາດນັ້ນມີ 5,000 ມີ 5,000 ກັບ 2 ລ້ານປາຍ ແລະ ມີເງິນກີບອີກຕ່າງຫາກນະ ມີຢູ່ ມີ ບໍ່ ຊຽງໝຽງເດ້ ບໍ່ຮູ້ຕອນນີ້ ແຕ່ກູຢາກ ຄືວ່າມີ 10,000 ຕອນນັ້ນບໍ່ ຢາກລືມແຫຼະ. ບໍ່ຍາວເດ້ ບໍ່ຍາວມີ 5,000 ບໍ່ໄລ່ລວມກັນເບິ່ງ ເພາະວ່າທີ່ນະມັນ 52,000 ບາດ ແລະນຳຂ້ອຍນີ້ມີຢູ່ 22,000 ຕອນນີ້ ຕະກີ້ 20,000 ແລ້ວ ທັງເອື້ອຍເພິ່ນຝາກມາອີກ 2,000 ເປັນ 22,000 ຂ້ອຍກໍ 10,000 ກັບບໍ່ຍາວຕີເປັນເງິນບາດນະ 30,000 32,000 ນຳມາຊຽງ 20,000 ບໍ່ ນຳລາວນະ 20,000 ມັນກໍພໍແລ້ວ 20,000 ຫຼື 10,000 ເອີ 10,000 10,000 ແຕ່ວ່າມັນມີລາວ ມັນມີມາເພີ່ມອີກ ລາວໄປຊື້ແຮ່ຊື້ຊາຍເດ້ ບໍ່ຮູ້ວ່າມີເທົ່າໃດອີກນະ. ແຕ່ວ່າປະສານກັນ ຄັນມັນນັ້ນກໍຊື້ໃຫ້ລາວ ມີແຕ່ວ່າຢູ່ໃນຫັ້ນ 52,000 ຢູ່ໃນຫັ້ນ ໃນບົງໃນບ້ານລາວເຄຍໃຫ້ແລ້ວວ່າ ຕາມທີ່ ເຄຍໃຫ້ແລ້ວ ບໍ່ໄດ້ຈ່າຍຫຍັງບໍ່? ແມ່ນ ໃຄຢູ່ ແມ່ນ ແຕ່ວ່າເງິນ ຄັນໄດ້ເງິນກີບຂອງຂ້ອຍ 2 ລ້ານ ມັນໄດ້ເທົ່າໃດ? 2 ລ້ານປາຍ ຕາມທີ່ຄຸຍກັນມື້ນັ້ນ 2 ລ້ານ 7 ບໍ່? ແຍກໄວ້ຕ່າງຫາກຢູ່ ເອີ ຂ້ອຍຊິຄູນເບິ່ງເດີ ມັນກໍໄດ້ຢູ່ 4,000 ເອົາ ນຳຂ້ອຍກໍໄດ້ 9,000 ໃນຂະນະຊິໄລ່ກິດໆ ເລີຍກໍ 9,000 ເອົາ ໄລ່ກິດໆ ເອີຍ ພີ່ນ້ອງເອີຍ ອ່ະ ເວົ້າເລື່ອງກະໂດດຮອດພຸ້ນເດ້ ດຽວເຮົາຈະໄປປະສານກັນອີກ ກະໂດດຂ້າມໄປເມືອງຊິໂນແລ້ວ ນີ້ຢູ່ໃຕ້ ເອີ ຊັ້ນ ນະ ມາຖາມເລື່ອງນ້ອງຕູນຕໍ່ບາດນີ້ ອັນນ່າ ທາງນ້ອງຕູນເຮັດງານນີ້ ສົມມຸດວ່າເຮົາຢຸດນີ້ ເພິ່ນກໍຫັກເງິນເດືອນບໍ່? ຫັກ. ໂອ້ ໂອ້ ສະແດງວ່າໄປນີ້ມັນກໍບໍ່ໄດ້ເງິນເດ້ ບໍ່ໄດ້ເງິນ ບໍ່ໄດ້ ເນາະ. ສົມມຸດວ່າເດືອນລະ ຄືເດືອນລະ 3 ລ້ານ ເພິ່ນຫັກນີ້ກໍຫັກໄປ ແມ່ນ ມື້ລະແສນເນາະ. ແມ່ນ ມື້ລະແສນ. ເອີ ຂາດຈັກມື້ໃນເດືອນນີ້? ບໍ່ 10 ແລ້ວ ຫຼາຍເຕີບແລ້ວແຫຼະ ຫຼາຍເຕີບ ເປັນລ້ານແລ້ວ ເປັນລ້ານກັນແລ້ວ ພີ່ນ້ອງເອີຍ ແຕ່ກະໃຈຢາກໄປເນາະ. ແມ່ນ ຢາກໄປ ກະຍອມຂາດການຂາດງານ ພີ່ນ້ອງເອີຍ. ເອົາ ມີແຕ່ວ່າຖ້າ ອັນນ່າ ບັດນີ້ເອື້ອຍເພິ່ນ ອັນນ່າ ຝາກເງິນມາໃຫ້ຂ້ອຍ ຊື້ໄມ້ກັນສັ່ນ ໃຫ້ຄົນໃດກໍໄດ້ນະ ລະຫວ່າງເຈົ້າ ເພາະວ່າ ອັນນ່າ ແຕ່ກ່ອນນະ ຂ້ອຍໃຫ້ເຈົ້າກໍບໍ່ເຈັບເນາະ. ແມ່ນ. ແບບບໍລິຫານການປ່ຽນການໃຊ້ນະ ແຕ່ວ່າບັດນີ້ເພິ່ນກໍເອົາໃຫ້ອີກອັນໜຶ່ງ ແລ້ວໃຫ້ມັນເປັນຄົນລະອັນເລີຍ. ໂດຍ. ໃຫ້ເຈົ້າກໍໄດ້ ໃຫ້ບໍ່ເຈັບກໍໄດ້. ໂດຍ. ບັດນີ້ແຫຼະ ຂ້ອຍຊິເອົາໃຫ້ເຈົ້າຊະ. ໂດຍ. ແລ້ວໂຕນັ້ນເຈົ້າກໍໃຫ້ບໍ່ເຈັບຊະ. ໂດຍ. ນະ ໃຫ້ບໍ່ເຈັບ ອັນນ່າ ມັນຈັ່ງບໍ່ຍາດກັນນະ ພີ່ນ້ອງ. ຂອງຜູ້ນີ້ອັນໜຶ່ງ ຂອງຜູ້ນີ້ອັນໜຶ່ງ ກໍໂອເຄ. ແລ້ວກໍບ່າວນຸ່ງອັນໜຶ່ງ ພີ່ນ້ອງເອີຍ. ມີແຕ່ວ່າ ມີແຕ່ອັນນ່າ ເພິ່ນຫາກໍຝາກເງິນມາມື້ນີ້ ແຕ່ວ່າຢ້ານອ້າຍບັດຊິກັບກ່ອນ. ໂດຍ. ກັບກ່ອນນະ ມັນຊິສັ່ງມາບໍ່ທັນ ພີ່ນ້ອງເອີຍ ເພາະວ່າສັ່ງຢູ່ລາວເຮົາກໍມັນຈະແພງ. ທີ່ບໍ່ຕຽງຊື້ມານີ້ ມັນໄດ້ລາຄານີ້ ຄືຂ້າມໄປຊື້ຢູ່ໄທໄດ໋ ໄປຊື້ຢູ່ມຸກໄດ໋ ພີ່ນ້ອງເນາະ. ຖ້າສັ່ງເອົາໃນແອັບ ໃນເພຈບ້ານເຮົານີ້ ມັນກໍຊິຂຶ້ນກວ່າຫັ້ນ ບໍ່ໄດ້ລາຄານີ້ນະ. ແລ້ວບັດນີ້ກໍມີແຕ່ວ່າທາງອ້າຍນີ້ຊິເອົາຂອງບ່າວນຸ່ງໃຫ້ກ່ອນ. ໂດຍ. ແລ້ວອ້າຍຊິເອົາຂອງອ້າຍນະ ອັນນ່າ ໃຫ້ບ່າວນຸ່ງ. ໂດຍ. ເນາະ. ໂດຍ. ພໍດີ ບໍ່ເປັນຫຍັງຕິເນາະ. ອໍ ບໍ່ເປັນຫຍັງ. ຫາກະແກະນຳກັນມື້ນັ້ນ. ໂດຍ. ນີ້ບໍ່? ເອີ ມາ ເອົາມາ ບໍ່ດີ. ນີ້ບໍ່? ຮະ? ຜິດຮີດບໍ່? ຜິດຮີດ ບໍ່ຜິດຮີດບໍ່? ຖາມກ່ອນເດ້. ເອົາກ້ອງມາກໍໄດ້ ເພາະວ່າອັນນີ້ກໍໃຊ້ນຳກັນ ເຫັນນຳກັນຫັ້ນແຫຼະ ພີ່ນ້ອງ. ມັນຍັງບໍ່ມີບັນຫາຫຍັງດອກ ຫາກະແກະນຳກັນມື້ນັ້ນ ສອງມື້. ໃຊ່. ໂດຍ ເດີ ອັນນ້ອງຕູນ ພີ່ນ້ອງ. ອັນນີ້ນີ້ກໍມີທຸກຢ່າງຫັ້ນແຫຼະ ສາຍຊົງສາຍສາກ ແລ້ວກໍຖົງມັນ ແຕ່ວ່າເຮົາແກະມື້ນັ້ນ ແກະນຳກັນ. ແຕ່ບໍ່ຕຽງຊິເອົາຂອງບໍ່ຕຽງນີ້ ໃຫ້ບ່າວນຸ່ງ ກໍຂອງໃໝ່ຄືກັນນັ້ນແຫຼະເນາະ ຫາກໍໃຊ້ 3-4 ມື້ຄືກັນ. ອັນນີ້ຖົງມັນ ພີ່ນ້ອງເອີຍ. ເປັນຈັ່ງໃດ ອ້າຍຖາມຄວາມຮູ້ສຶກໜ້ອຍໜຶ່ງ ໄປນຳກັນ ໄປກັບໄທອ້າຍນີ້ ມັນຮູ້ສຶກວ່າມັນຊິເປັນຕາຍໄປຕໍ່ໄດ້ຢູ່ບໍ່? ມັນຊິເມື່ອຍບໍ່ ຫຼືວ່າຈັ່ງໃດ? ຫຼືວ່າ ບາດເຈັບບໍ່? ແລ້ວກໍຊົມກະຊິບເລີຍ. ສຽງເຂົ້າແລ້ວ ຈຸກຈິກຈຸກຈິກຢູ່ ພີ່ນ້ອງເນາະ. ອ່ະ ເວົ້າຈາກໃຈນ້ອງໂລດວ່າມັນ ເຮົາມາເຮັດສາຍບຸນນີ້ມັນ ໂອ້ ດູມັນຄວາມຮູ້ສຶກຫັ້ນນະ ມັນເປັນແນວໃດ? ມັນແບບເມື່ອຍ ຫຼືວ່າທໍ້ ຫຼືວ່າ ໂອ້ ມັນມີກຳລັງໃຈ ຫຼືວ່າເປັນຕາຊິໄປຕໍ່ໄດ້ຫຼືບໍ່ ຫຼືວ່າອີ່ຫຍັງຊີ້ນະ ໄປກັບມັນຄວາມຮູ້ສຶກແບບໃດ? ຖາມໜ້ອຍໜຶ່ງ. ໂດຍ. ເພາະວ່າໄປນ້ອງກໍເສຍຜົນປະໂຫຍດ ບໍ່ມີລາຍໄດ້ຫຍັງແມ່ນບໍ່? ໂດຍ. ນັ້ນແຫຼະ ເງິນຄ່າຢູທູບກໍຍັງບໍ່ໄດ້. ໂດຍ. ອ່ະ ເວົ້າລອງເບິ່ງໜ້ອຍໜຶ່ງ. ກະມັນມີສອງຂໍ້ຍ່ອຍ ສອງອັນນັ້ນນະ ສອງຂໍ້ ໜຶ່ງກະມີຄວາມສຸກ ກໍຄືມີຄວາມສຸກທີ່ໄດ້ໄປຊ່ອຍຄົນ ມີຄວາມສຸກ ແຕ່ວ່າໂດຍການວ່າເຮົາຊ່ອຍໄປນຳ ແລ້ວກະເຮັດຄລິບໄປນຳຫັ້ນນະ ມັນກະມີເສັ້ນບາງໆ ແບບທີ່ເຮົາທໍ້ບ່ອນວ່າ ຄືຕົວຢ່າງວ່າຊ່ອງເຮົາເນາະ ແບບເວລາ FC ວ່າ ແບບຄົນຫາບໍ່ເຫັນຊີ້ ເຮັດຈັ່ງໃດເນາະ ຊ່ອງເຮົາມັນຊິໃຫຍ່ຂຶ້ນ ຊິໃຫຍ່ຂຶ້ນຫັ້ນນະ ທໍ້ເດ້ ແບບຈັ່ງຊີ້ນະ ມັນມີເສັ້ນບາງໆ ນ້ອຍໆ ແຕ່ວ່າກະອັນມີຕົວມີຄວາມສຸກ ອັນຕົວເຮົາຢາກຊ່ອຍຄົນນັ້ນ ຕົວນັ້ນຫຼາຍ ຫຼາຍກ່ອນ ແຕ່ເວົ້າໄດ້ບໍ່ຫຼາຍ. ແລ້ວຮູ້ສຶກເສຍດາຍບໍ່ ທີ່ຖິ້ມເງິນແບບໄປ ແບບຢຸດງານໄປນະ? ເພາະວ່າເຮົາມັນຕ້ອງເສຍເງິນມື້ລະແສນ ຫຼັງຈາກທີ່ເຮົາບໍ່ໄດ້ ແຖມຍັງເສຍເງິນອີກພ້ອມ. ຄິດຈັ່ງໃດກັບສ່ວນນີ້? ຄັນຖາມວ່າຮູ້ສຶກເສຍດາຍບໍ່? ກະບໍ່ໄດ້ຮູ້ສຶກເສຍດາຍ ເພາະວ່າເຮົາຕັ້ງໃຈມາກ່ອນໜ້ານັ້ນແລ້ວນະ ຕັ້ງໃຈມາກ່ອນໜ້ານັ້ນແລ້ວວ່າ ເຮົາຕ້ອງຮູ້ແລ້ວວ່າຄັນເຮົາຂາດໄປມັນເຮົາຕ້ອງຖິ້ມຢູ່ແລ້ວນະ ຕັ້ງໃຈໃນກ່ອນໜ້ານັ້ນແລ້ວ ເງິນຈຳນວນນັ້ນນະ ຖິ້ມໄປແລ້ວນັ້ນນະ ກະບໍ່ໄດ້ເສຍດາຍ. ກະຄືວ່າຄິດມາແຕ່ດົນແລ້ວບໍ່? ແມ່ນ ຄິດມາແຕ່ດົນແລ້ວ ວ່າເຮົາຕ້ອງ ຖ້າເຮົາໄປນະ ຄືເຮົາຕ້ອງຖິ້ມຢູ່ແລ້ວອັນໃດອັນໜຶ່ງນະ ຕ້ອງເຮົາຖິ້ມ ເຮົາເສຍໄປ ໄດ້ຢ່າງຕ້ອງເສຍຢ່າງ. ແມ່ນ ອັນນັ້ນ. ແລະ ແຮງບັນດານໃຈທີ່ຢາກມາເຮັດສາຍບຸນນີ້ ໃຜເປັນຄົນຊັກຊວນເລີ່ມຕົ້ນ ຕິເອະ ຢາກເຮັດຢູທູບ ຢາກເຮັດສາຍບຸນນີ້ ຄືມາແຕ່ໃສ? ອ້າຍ. ອ້າຍນີ້? ແມ່ນ. ເຮີ້ຍ ເວົ້າອີ່ຫຼີນີ້. ເອົາແທ້. ເອົາຈາກຫຍັງ? ເອົາ ຈຸດເລີ່ມ ຈຸດມັນ. ຕອນແລກກະເຫັນໃນຄລິບ ອ້າຍມັກເຮັດ ແຕ່ວ່າກະຍັງບໍ່ທັນໄດ້ມີແບບວ່າຄວາມຄິດວ່າຢາກເຮັດຄືກັນນະນະ. ກະເບິ່ງ ພໍດີມັນຈຸດປະກາຍແທ້ໆ ຫັ້ນນະ ພໍດີອ້າຍມາພັກບ່ອນນ້ອງເຮັດວຽກ. ອໍ ກໍໄດ້ໄປ ມາພັກກັນ. ຕອນໃດ? ແມ່ນ ຕອນພານ້ອງບິວກັບ ແມ່ນ ມາໃໝ່ ໆ ແມ່ນ ມາເບິດນະ ຕອນ ນັ້ນ ມາໃໝ່ໆ ເພາະວ່າຕອນແລກຄິດວ່າ ໂອ້ຍ ບໍ່ມີຄວາມເປັນໄປໄດ້ຫັ້ນນະ ຄືເຮົາບໍ່ມີຄວາມເປັນໄປໄດ້ດອກ ເຮັດວຽກແບບນີ້ດີກວ່າຊະ. ກໍໄດ້ອ້າຍມາເວົ້າຊີ້ ລະດັບນີ້ມາເວົ້າໃຫ້ເຮົາ ຄືເຮັດໃຫ້ເຮົາແບບ ລັກສະນະເຂົາມາຈຸດໄຟຫັ້ນນະ ຈຸດໄຟໃນໃຈ ປ້າ ຄືແບບມັນມີໄຟແລ້ວບັດນີ້ນະ. ອ້າຍເວົ້າຫຍັງ ຈຳໄດ້ບໍ່ມື້ນັ້ນ? ອ້າຍກໍວ່າຈັ່ງຊີ້ ກໍໃຫ້ລາວເວົ້າໃຫ້ຟັງ. ຢ້ານວ່າເວົ້າບໍ່ຖືກ ກໍ ເວົ້າໂລດ ເວົ້າໂລດ ບໍ່ມີຜິດມີຖືກ ອ້າຍນັ່ງຢູ່ນີ້. ທຳອິດນ້ອງກໍວ່າ ຄັກເລີຍ ແບບຢາກເຮັດ ແບບເຮັດຢູທູບນະ. ພໍດີອ້າຍກໍແນະນຳວ່າ ຄັນນ້ອງຢາກເຮັດ ນ້ອງກໍໄປຫາຄົນທີ່ເຮັດຢູ່ໃນບ້ານຫັ້ນ ຕອນນັ້ນມີເບົາເຈັບເຮັດນະ. ກໍລອງໄປຫາເບົາເຈັບຫັ້ນ ເພາະວ່າລາວເຮັດກ່ອນ ເບົາເຈັບຕັ້ງໃຫ້ຫັ້ນນະ. ແຕ່ວ່າອ້າຍຍັງຊິໄດ້ມາອີກ. ນ້ອງກໍເລີຍຮູ້ສຶກມີຄວາມຫວັງໃນການຕັ້ງ ອາດຈະໄດ້ອ້າຍມາເນາະ. ຈັ່ງຊີ້ກໍເລີຍຢາກເຮັດຫັ້ນນະ. ແຕ່ຫຼັກໆແລ້ວກໍ ຄັນວ່າເລື່ອງແບບວ່າຊ່ວຍຄົນ ເຮົາກໍຜູ້ໜຶ່ງຢາກຊ່ວຍຄົນຢູ່ແລ້ວ. ເລີ່ມຕົ້ນນີ້ກໍຈິດໃຈຢາກຊ່ອຍຢູ່ແລ້ວ ແຕ່ວ່າ ແມ່ນ ແລ້ວກໍເບິ່ງຄລິບບໍ່ຕຽງເນາະ. ແມ່ນ ເບິ່ງມາດົນແລ້ວພໍສົມຄວນແຫຼະ. ເບິ່ງມາດົນແລ້ວ. ເຫັນບໍ່ຕຽງໄປພັກຢູ່ຣີສອດທີ່ໝ່ອງນ້ອງຕູນເຮັດງານນີ້. ແມ່ນ. ແລ້ວພໍດີເຫັນແລ້ວກໍໄດ້ຄຸຍກັນແຫຼະ ແລະທາງບໍ່ຕຽງກໍໄດ້ເວົ້າວ່າ ຖ້ານ້ອງຢາກເຮັດກໍ ຄືເຮົາແນະນຳໃຫ້ໄປຫາທາງບ່າວນົງກັບບ່າວເຈັບນີ້ ແມ່ນ ແຕ່ກ່ອນຫັ້ນນະ. ແມ່ນ. ເຮົາກໍປະສານກັນແຫຼະ ເພາະວ່າເປັນຄົນທ້ອງຖິ່ນໃກ້ກັນແຫຼະ ມັນຊິໃຫ້ໄປນຳກັນຫັ້ນນະ. ມັນຈະງ່າຍ. ແລ້ວບ່າວຕຽງບອກກັບນ້ອງວ່າມື້ໃດມື້ໜຶ່ງແຫຼະອ້າຍຊິກັບມາ. ແມ່ນ. ກໍຄືຊິກັບມາດັນເພິ່ນນີ້ແຫຼະ ແຕ່ເພິ່ນນີ້ແຫຼະ ກໍເລີຍມີກຳລັງໃຈບໍ ແມ່ນ ຈຸດນີ້. ແມ່ນ ໃນຈຸດນັ້ນແຫຼະ. ກໍເລີຍເລີ່ມເຮັດມາເລີຍ ພີ່ນ້ອງເອີຍ ບາດນີ້. ແລ້ວກໍຊ່ວງນີ້ແຫຼະທີ່ມັນຢາກທໍ້ແຮງເດີ ອ້າຍຊິບອກ ເພາະວ່າເຮົາຍັງບໍ່ມີລາຍໄດ້. ແມ່ນ. ສອງມາຈັກຊິໄດ້ຫຼືບໍ່ໄດ້ ແມ່ນບໍ່? ແມ່ນ. ຄິດກັງວົນຢູ່ໄດ໋ ເອົ້າ ແມ່ນ ຈັກຊິໄດ້ຫຼືບໍ່ໄດ້ໄປ ແມ່ນຢູ່ໝູ່ໄດ້ ແຕ່ເຮົາຈັກຊິໄດ້ຫຼືບໍ່ໄດ້ ນັ້ນແຫຼະ ຄືອີກປະເດັນໜຶ່ງ. ແລ້ວກະປະເດັນທີສອງກໍຄື ເຮົາບໍ່ເຄີຍໄປແບບວ່າ ໄປແບບເບິດມື້ເບິດຄືນ ໄປແບບນີ້ຕະຫຼອດນະ ມັນກໍຊິເມື່ອຍແດ່ ແມ່ນ ຮ່າງກາຍ ແມ່ນ ທີ່ສຸດກໍເມື່ອຍແດ່ ເມື່ອຍລ້າແດ່. ແຕ່ວ່າທັງເບິດທັງມວນກໍຖ້າວ່າໃຈເຮົາໜັກແໜ້ນ ມັນກໍຖືວ່າບໍ່ລຳບາກດອກເນາະ. ຄວາມລຳບາກຫຼືບໍ່ລຳບາກນີ້ມັນຢູ່ທີ່ໃຈ. ຖ້າໃຈເຮົາຄິດວ່າລຳບາກນີ້ ເຮົາຍ່າງໄປຕາກຝົນໜ້ອຍໜຶ່ງໜ້າບ້ານນີ້ກໍລຳບາກແລ້ວນະ. ແມ່ນ. ແມ່ນບໍ່ລະ? ຍາກໄປແລ້ວ ຍາກແລ້ວ ໄປຊື້ຂະໜົມຢູ່ຮ້ານຄ້າຝັ່ງຕົງຂ້າມນີ້ ມັນແດດແຮງ ບໍ່ຢາກໄປ ແລ້ວກໍຄິດວ່າລຳບາກແລ້ວ ຢູ່ໃນໃຈເຮົານີ້ນະ. ຖ້າໃຈເຮົາມັກກໍບໍ່ມີຫຍັງເກີນຄວາມລຳບາກດອກ ພີ່ນ້ອງເອີຍ. ແຕ່ວ່າເຮົາເຮັດກະອີ່ຫຍັງກະໃຫ້ຢູ່ໃນຄວາມພໍດີຫັ້ນແຫຼະເນາະ. ຢ່າໃຫ້ໄປ ຄືໄປຈົນຖິ້ມງານກໍບໍ່ເອົາເດີ. ໂດຍ. ຢາກໃຫ້ງານນີ້ຊ່ອຍຄົນນີ້ ເພາະວ່າເຮົາກໍຕ້ອງເຕີມນ້ຳມັນລົດເດ້ ຄອບຄົວກໍຕ້ອງກິນຕ້ອງຢາກຫັ້ນນະ. ຕົວນັ້ນກໍສຳຄັນເນາະ ພີ່ນ້ອງເອີຍ. ກໍເລີຍມື້ນີ້ກະທາງບ່າວຕຽງກະລົງມາອີກຮອບໜຶ່ງເນາະ ແລ້ວກະຖືວ່າອ້າຍກໍເບິ່ງຢູ່ເດ້ ກະຊ່ອຍນ້ອງດັນນ້ອງເພິ່ນຢູ່ ພີ່ນ້ອງເອີຍ ຕະຫຼອດ. ແລະເຫັນມັນຂຶ້ນໄປເລື້ອຍໆ ຄົນຕິດຕາມເລື້ອຍໆ ກະດີໃຈ. ຄືບ່າວນົງນີ້ ດ້ວຍສາຍຕາທີ່ບ່າວຕຽງເບິ່ງ ທີ່ປະສົບການຜ່ານມາ ກໍຄືວ່າໂອເຄແລ້ວລະດັບໜຶ່ງຫັ້ນນະ ຖືວ່າກ້າເວົ້າວ່າໃຫ້ເປັນຫົວໜ້າທີມຢູ່ໃຕ້. ໂດຍ. ເພາະວ່າ ທີມບໍ່? ຫົວໜ້າທີມເດ້ນີ້. ໂອ້ ຫົວໜ້າທີມ ຫົວໜ້າທີມ ຝາກເນື້ອຝາກໂຕເດີ ທີມສາຍບຸນລາວໃຕ້ໄດ້ນີ້ໄດ໋. FC FC ເພາະວ່າບ່າວຕຽງພິຈາລະນາເບິ່ງແລ້ວວ່າ ໂດຍຄວາມທີ່ ໜຶ່ງນີ້ກະເປັນຄົນທີ່ວ່ອງໄວ ສອງນີ້ຄົນຊື່ສັດເນາະ ສາມນີ້ກະເປັນຄົນທີ່ວ່າເອົາການເອົາງານຫັ້ນນະ ບໍ່ກຽດຄ້ານ ມີຫຍັງມີໃສ່ລຸຍກັນ ໃຈເຖິງເພິ່ງໄດ້ຄືກັນ ພີ່ນ້ອງເອີຍເນາະ. ແລ້ວກະທາງບ່າວຕູນນີ້ກະເປັນຄົນທີ່ຄືຄ້າຍໆສະໄຕຄືນ້ອງເມກ ເປັນຄົນງຽບໆ ແລ້ວກໍຄ່ອຍເວົ້າ ຂ້ອຍຈະແບບເປັນຄົນສາຍງຽບໜ້ອຍໜຶ່ງ ແລ້ວກະ ແຕ່ວ່າກໍດີພີ່ນ້ອງເອີຍເນາະ ຄົນແບບນີ້ນະ ຄືບໍ່ຜູມຜາມ ແລະມັນຊິເຮັດໃຫ້ແບບການເວົ້າການຈາກໍຕ້ອງຄິດໄຕ່ຕອງມາໃຫ້ດີກ່ອນຫັ້ນນະ ຄືຄົນມັນລະອຽດ ຄິດລະອຽດຫັ້ນນະ ປະມານນີ້ ຊິເປັນຄົນລັກສະນະແບບນີ້ ແຕ່ກໍດີ ນິໄສໃຈຄໍດີ ນ້ອງໆເພິ່ນກໍໄດ້ ກໍເລີຍຢາກສະໜັບສະໜູນໃຫ້ ໜຶ່ງ ໃຫ້ມີລາຍໄດ້ ສອງ ກໍຢາກໃຫ້ມີການຊ່ວຍເຫຼືອສັງຄົມກັນໃນລາວໃຕ້ ເພາະວ່າຕອນນີ້ກໍຍັງບໍ່ມີ ໂດຍ ເນາະ ກໍເລີຍຢາກເວົ້າຕົງໆ ກໍຢາກປັ້ນແຕ່ເພິ່ນຫັ້ນແຫຼະ ປັ້ນແຕ່ເພິ່ນ ບໍ່ຕຽງກໍບໍ່ໄດ້ຫວັງຫຍັງ ບໍ່ໄດ້ຢາກໄດ້ຫຍັງຈາກແຕ່ເພິ່ນ ມີແຕ່ຢາກໃຫ້ ແຕ່ລະຄົນກໍເຫັນເຮືອນເຫັນຊານເບິດແລ້ວເນາະ ກໍຄືວ່ານ້ອງຊິກໍນີ້ແຫຼະ ກໍພໍໄດ້ຢູ່ໄດ້ກິນ ແຕ່ກໍຢາກໃຫ້ພໍໄດ້ລ້ຽງຄອບລ້ຽງຄົວໄດ້ ໜຶ່ງມາກໍຄືລາວກໍຂີ່ລົດຈັກຫ້າງຢູ່ ແຕ່ງໆໆຢູ່ພີ່ນ້ອງເອີຍ ຢ່າງໜ້ອຍກໍຄືໃຫ້ມີແບບເງິນຈຸນເຈືອໃນຄອບຄົວ ໄດ້ຈາກໂຄສະນາຢູທູບ ແລ້ວກໍໄດ້ຊ່ອຍຄົນພ້ອມນະ ໜຶ່ງໄດ້ເງິນ ສອງໄດ້ບຸນ ຄືເຮົາເຄີຍເວົ້າມາຕະຫຼອດ ກໍປະມານນັ້ນ. ເງິນເດືອນນ້ອງທຸກມື້ນີ້ເທົ່າໃດນະກະນະ? 3 ລ້ານ 3 ລ້ານກີບເນາະ. ແມ່ນ ພີ່ນ້ອງ ເອົາແບບຢ້ຳອີກເທື່ອໜຶ່ງ ນ້ອງເພິ່ນບອກແລ້ວ ແຕ່ວ່າເຮົາເຮັດຢູທູບນີ້ ພີ່ນ້ອງເອີຍ ມັນອາດຈະມີກວ່າ ຫຼືບໍ່ຮອດກໍມີ ແລ້ວແຕ່ ມັນແລ້ວແຕ່ ແຕ່ວ່າເຮົາກະບໍ່ໃຫ້ຊີຣຽສເລື່ອງເງິນເນາະ. ໂດຍ ໃຫ້ໃຈເຮົາມາຊ່ອຍ ຊ່ອຍກໍຄືຊ່ອຍ. ໂດຍ ໃຈເຮົາໃຫ້ຄິດມາອັນດັບໜຶ່ງຄືຢາກຊ່ອຍ ເງິນນີ້ເອົາໄວ້ເປັນທີຫຼັງ ເປັນຜົນພອຍໄດ້ຫັ້ນນະ. ຖ້າເຮົາເຮັດໃຫ້ມັນດີ ເພິ່ນເບິ່ງໂຄສະນາໃຫ້ ຢາກບໍ່ຢາກເຮົາຕ້ອງໄດ້ຢູ່ແລ້ວເນາະ. ເອົ້າ ພີ່ນ້ອງເອີຍ ຄືມື້ນີ້ກະບໍ່ຕຽງກະຊິມີແນວໃຫ້ນ້ອງເພິ່ນຢູ່ ມື້ນີ້ກະຢາກບໍ່ຢາກກະຕ້ອງໄດ້ແລ້ວ ມື້ນີ້ ຄືນ້ອງເຮັດດີກະຕ້ອງໄດ້ ໃຫ້ເບິດເລີຍບໍ່? ເບິດເລີຍນີ້ແຫຼະ 2 ລ້ານເອັດ. ໂອ້ໂຫ ເອົາ ຮັບໄວ້ ໃຫ້ຫຼາຍແທ້. ເອົາ ບໍ່ແມ່ນເງິນອ້າຍໃດ ຮັບໄວ້ ບໍ່ແມ່ນເງິນອ້າຍ ເງິນເອື້ອຍເພິ່ນນີ້. ໂດຍ ເອື້ອຍເພິ່ນຊິຊື້ໄມ້ກະຊັ້ນໃຫ້ນີ້ແຫຼະ. ໂອ້ໂຫ ທັງໄມ້ ຊ່ຳເງິນເດືອນເບິດເດືອນເລີຍນີ້ເນາະ. 2,100,000 ກີບ 100 ດອນ ເອົາມາເພີ່ມອີກ 900,000 ກໍຊ່ຳເງິນເດືອນ. ແມ່ນໆ ຊ່ຳເງິນເດືອນໜຶ່ງເລີຍ. ເອົ້າ ເວົ້າເລີຍບໍ່? ຄຸ້ມຄ່າຢູ່ບໍ່ກັບການເມື່ອຍ? ຄືເຮົາບໍ່ໄດ້ຄິດແຕ່ແບບແບບນີ້ຫັ້ນນະ. ທີ່ເລີ່ມຕົ້ນແບບເຮັດກະບໍ່ໄດ້ຄິດວ່າມັນຊິມີແບບ ແມ່ນ ຄົນອື່ນເອົາມາໃຫ້ຊີ້ນະ ທັງໆບໍ່ແມ່ນພີ່ນ້ອງເຮົານະ ກໍບໍ່ຄິດວ່າເຂົາຊິມາໃຫ້ນະ ໂດຍທີ່ເຮົາບໍ່ໄດ້ຫວັງ. ແມ່ນ ກ່ອນໜ້ານັ້ນເຮົາບໍ່ໄດ້ຄິດ ບໍ່ໄດ້ຫວັງເລີຍນະ. ເຊື່ອອ້າຍບໍ່? ຄືອ້າຍວ່າທຳດີເຮັດບຸນ ຫຼືວ່າເຮົາເຮັດດ້ວຍໃຈນະ ເຮົາຢາກບໍ່ຢາກກໍຕ້ອງ ມັນກໍມາຫາເຮົາ ແຕ່ວ່າເຮົາເຮັດຄວາມດີແມ່ນບໍ່ລະ? ໂດຍ ຄືການ ຄືແມ່ນວ່າ ອັນເຮົາເວົ້າງ່າຍຄືເຮົາປູກພືດຫັ້ນນະ ເຮົາປູກ ເຮົາຢາກໃຫ້ມັນເກີດຫຼືບໍ່ເກີດ ມັນກໍຕ້ອງເກີດ. ເຮົາປູກຜັກ ເຮົາຫວ່ານລົງແຫຼະ ອັນນີ້ເຮົາກໍບໍ່ໄດ້ຢາກໄດ້ ທີ່ວ່າເຮົາບໍ່ຕຽງຫວັງວ່າ ເຮົາເຮັດເດີ ດຽວຜູ້ນັ້ນເອົາເງິນໃຫ້ ນີ້ໃຫ້ ບໍ່ເຄີຍເວົ້າ ອ້າຍບໍ່ເຄີຍເວົ້າແມ່ນບໍ່ລະ? ບໍ່ໄດ້ເຄີຍເວົ້າວ່າ ແລ້ວຜູ້ນັ້ນເອົານີ້ໃຫ້ ຜູ້ນັ້ນເອົານີ້ໃຫ້ ບໍ່ ແຕ່ວ່າເພິ່ນກໍເອົາໃຫ້ເອງ ເຮົາກໍບໍ່ໄດ້ຂໍອີກ ແຕ່ວ່າເພິ່ນເຫັນໃນຄວາມດີ ຄວາມຕັ້ງໃຈ ຄືແລ້ວເພິ່ນໃຫ້ດ້ວຍໃຈອີກ ແລະ ຮູ້ບໍ່ວ່າ ອ້າຍເອົາເງິນທີ່ເພິ່ນໃຫ້ອ້າຍ 50 ດອນມື້ນັ້ນ ໄປຊື້ໄມ້ກັນສັ່ນໃຫ້ແຕ່ນ້ອງກັບນ້ອງເຈັບສອງຄົນນະ ເພິ່ນບໍ່ຍອມອີກ ເອື້ອຍເພິ່ນບໍ່ຍອມ ເພິ່ນຝາກມາໃຫ້ອ້າຍໃໝ່ອີກ ເພິ່ນວ່າ ແລ້ວກໍຕ້ອງໃຫ້ອ້າຍຮັບອີກ ເພາະວ່າເພິ່ນຢາກໃຫ້ອ້າຍ ຖ້າບໍ່ຮັບເພິ່ນຊິເສຍນ້ຳໃຈເພິ່ນວ່າ ແບບນີ້ແຫຼະ ຄືເພິ່ນເຫັນເຮົາຕັ້ງໃຈເຮັດຫັ້ນນະ ເຮົາ ທັງໆທີ່ເຮົາບໍ່ໄດ້ຫວັງດອກ ເຮົາ ຄືອ້າຍເອງກໍບໍ່ໄດ້ຫວັງວ່າຊິໃຫ້ຜູ້ນັ້ນແລ້ວຝາກເງິນມາໃຫ້ເດີ ຊື້ກິນໄປຊື້ນັ້ນນີ້ ບໍ່ ແຕ່ເຮົາກໍຢາກເຮັດດ້ວຍໃຈນະ ສິ່ງທີ່ເຮົາຫວັງມາຕະຫຼອດກໍຄື ຂໍແຄ່ເພິ່ນເບິ່ງຄລິບເຮົາໃຫ້ ມີເງິນໂຄສະນາໃນຢູທູບເຮົານະ ພໍແລ້ວສ່ຳນະ. ແມ່ນ ອີ່ຫຼີ ແມ່ນບໍ່? ຄືກັນ ແມ່ນ ແຕ່ລະຄົນກໍຫວັງສ່ຳນັ້ນ ຕົວເລື່ອງບຸນນີ້ເຮົາກໍໄດ້ບຸນໄປ ເຮົາຊ່ອຍຄົນ ແຕ່ວ່າຕົວເງິນນີ້ເຮົາກໍຕ້ອງໃຊ້ ຕ້ອງເຕີມນ້ຳມັນລົດ ຂໍແຕ່ວ່າເພິ່ນບໍ່ຊ່ອຍເງິນກໍໄດ້ນະພີ່ນ້ອງເອີຍ ຂໍແຕ່ເບິ່ງໂຄສະນາໃຫ້ເຮົານີ້ ແຄ່ວິວເຮົາຂຶ້ນຫຼາຍໆ ເຮົາກໍມີແຮງໃຈລະ ສ່ຳນັ້ນ ເວົ້າຕົງໆໂລດ ພີ່ນ້ອງເອີຍ ແຕ່ວ່າອັນນີ້ກໍມັນເປັນນ້ຳໃຈຂອງເພິ່ນ ບໍ່ຢາກໄດ້ກໍຕ້ອງໄດ້ ຖ້າເຮົາເຮັດດ້ວຍໃຈ ແລະເພິ່ນໃຫ້. ອັນນີ້ກໍກຳຕີສະເລ່ຍກໍເປັນເງິນກີບລ້ານປາຍເນາະ ຕີຊະລ້ານປາຍ. ນີ້ເບິດນີ້ກໍຊ່ຳເງິນເດືອນນ້ອງເດືອນໜຶ່ງເດ້ ກາຍຊະ ແມ່ນບໍ່ລະ? ກາຍ ກາຍແລ້ວ ມັນ 2,000 ປາຍ 2,000 ປາຍ ມັນກໍລ້ານ 5 ລ້ານ 6 ລ້ານ 7 ແລ້ວແຕ່. ເອົ້າ ມີແຕ່ວ່າ ເມື່ອຍ ເອົາໄດ້ແຕ່ເດີ ຂອບຄຸນ ຂອບຄຸນ ຢ່າມາທີ່ກັນ. ໂອເຄ ມີແຕ່ໃຫ້ນ້ອງຫັ້ນແຫຼະ ບໍ່ມີຫຍັງຫຼາຍດອກ ເພິ່ນກໍໃຫ້ຂອບບຸນຂອບຄຸນເພິ່ນ ເວົ້າແນວມັນດີໆຫັ້ນແຫຼະ. ທາງເອື້ອຍເພິ່ນບໍ່ປະສົງອອກນາມເນາະ ແຕ່ວ່າໃຫ້ບອກຫຼັງໄມໄດ້ຢູ່ວ່າຊັ້ນ ພີ່ນ້ອງເອີຍ. ເອື້ອຍໃຫຍ່ເພິ່ນ ແລ້ວປິດກ້ອງນີ້ອ້າຍຊິບອກວ່າເພິ່ນຊື່ຫຍັງ ແຕ່ນ້ອງບອກວ່າເອື້ອຍໃຫຍ່ໃຈດີກໍໄດ້ ເພິ່ນບໍ່ໃຫ້ບອກ ບໍ່ໃຫ້ອອກຄລິບ. ແຄ່ນັ້ນແຫຼະ ຈັບເລີຍຫວາ? ຈັບໂລດ ຈັບ ບໍ່ຈັບກໍໄດ້ ນ້ອງນົບມືກໍໄດ້ ນັບນົບມື. ໂດຍ ຕ້ອງຂໍບອກຂອບໃຈເອື້ອຍເພິ່ນເດີ ຜູ້ໃຫຍ່ໃຈດີ ແຕ່ເພິ່ນບໍ່ໄດ້ໃຫ້ບອກຊື່ເນາະ ແມ່ນໆ ທີ່ເຫັນຄວາມຕັ້ງໃຈຂອງນ້ອງ ແລ້ວກໍເຫັນຄວາມພະຍາຍາມວ່າຊັ້ນຊະ. ຈັ່ງໃດກໍຂໍໃຫ້ເອື້ອຍມີສຸຂະພາບແຂງແຮງ ເຮັດຫຍັງກໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ສາທຸເດີ ເວົ້າຫຼາຍບໍ່ໄດ້ ອັນນັ້ນແບບໃນໃຈແຄ່ຢາກເວົ້າ ອັນນັ້ນແຕ່ເວົ້າບໍ່ເປັນນະ ມັນຈຸກຢູ່ນີ້ເນາະ. ແມ່ນ. ນັບເບິ່ງ ຮອດຢູ່ບໍ່ 2 ລ້ານ ນັບເບິ່ງ. ບໍ່ນັບກໍໄດ້ ບໍ່ນັບກໍໄດ້ ນັບໂລດນະ ບໍ່ນັບກໍໄດ້ ບໍ່ນັບກໍໄດ້. ໂອເຄ ໂອເຄ ມີແຕ່ວ່າແນວນັ້ນແຫຼະ ມັນເດິກດື່ນແລ້ວກໍຫາພັກຜ່ອນ ໂດຍ ມື້ອື່ນກໍຈັ່ງວ່າກັນໃໝ່ ໂດຍ ມີແຕ່ທຳຄວາມດີຕໍ່ໄປເນາະ ໂດຍ ພີ່ນ້ອງເອີຍ ເຮັດແບບບໍ່ຕ້ອງຫວັງຜົນຫຍັງ ໂດຍ ໄດ້ບອກຫັ້ນແຫຼະ ເຮັດດ້ວຍໃຈ ໜຶ່ງມາໃຫ້ເຮົາວ່າຢາກຊ່ອຍກໍຄືຢາກຊ່ອຍອີ່ຫຼີ ໂດຍ ໂດຍ ເຂົ້າເຮົາມານີ້ກໍຄືມັນມີທຸກແດ່ ສຸກແດ່ ລຳບາກແດ່ ແຕ່ຖ້າວ່າໃຈເຮົາມັກ ເຮົາກໍຊິໄປໄດ້ຍາວ. ທີ່ນັ້ນແຫຼະ ມັນມີເມື່ອຍແດ່ ທໍ້ແດ່ ຄືອ້າຍກໍທໍ້ຄືກັນເດ້. ມັນຄົນເຮົາມັນມີຈິດມີໃຈ ມັນກໍມີເມື່ອຍມີທໍ້ ແຕ່ເຮົາບໍ່ຖອຍ ໂດຍ ສູ້ໄປຕະຫຼອດເນາະ. ສັກມື້ໜຶ່ງມັນກະ ສິ່ງດີໆກໍເຂົ້າມາຫາເຮົາເອງດອກ ພີ່ນ້ອງເອີຍ. ໄປຊະ ສຳລັບຄລິບນີ້ກໍບໍ່ຕຽງກໍຂໍຕົວຈົບຄລິບກ່ອນເນາະ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈທາງເອື້ອຍໃຫຍ່ໃຈບຸນຫຼາຍໆເດີ ທີ່ຍັງບໍ່ລືມນ້ອງ ແລ້ວກະເນາະ ທຸກໆຄົນນະ ບໍ່ປະບໍ່ຖິ້ມ ຕິດຕາມໂດຍຕະຫຼອດ ວ່າຊິໄປໃສມາໃສກໍໄດ້ເນາະ. ຂໍຂອບບຸນຂອບຄຸນ ຂອບມຸກຂອບໃຈ ໃຫ້ຢູ່ດີມີແຮງທັງຄອບທັງຄົວເດີ. ປີເກົ່າຜ່ານໄປແລ້ວ ປີໃໝ່ເຂົ້າມາກໍຂໍໃຫ້ຢູ່ດີມີແຮງພ້ອມຄອບພ້ອມຄົວ ລວມເຖິງ FC ເບິດທຸກຜູ້ທຸກຄົນທີ່ຕິດຕາມ ແລະກະຮັກແພງທາງເຮົາໂດຍຕະຫຼອດມາເນາະ ເບິ່ງຄລິບເບິ່ງໂຄສະນາໃຫ້ ເປັນກຳລັງໃຈໃຫ້ທາງບໍ່ຕຽງ ແລະທີມງານໂດຍຕະຫຼອດມາ. ຂໍມຸກຂອບໃຈຫຼາຍໆ ໃຫ້ຢູ່ດີມີແຮງພ້ອມຄອບພ້ອມຄົວເດີ ປາສະຈາກໂລກໄພໄຂ້ເຈັບທັງປວງ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນ ແບມືມາຂໍໃຫ້ໄດ້ແກ້ວມະນີໂຊດ. ໂທດຮ້າຍຢ່າໃຫ້ມາຜ່ານ ມານຮ້າຍຢ່າໃຫ້ມາບຽດ ແລະຂີ້ດຽດຈັງໄລຢ່າໃຫ້ມີມາໃກ້. ບໍ່ວ່າຊິທຸລະກິດການງານໃດໆ ກໍຂໍໃຫ້ຈະເລີນ ຈະເລີນ ຮຸ່ງເຮືອງໃນໜ້າທີ່ການງານ ຕະຫຼອດປີ ແລະຕະຫຼອດໄປ. ສາທຸເດີ ເດີເນາະ. ສຳລັບຄລິບນີ້ ບໍ່ຕຽງຂໍຕົວຈົບຄລິບໄປພຽງສ່ຳນີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ສະບາຍດີເດີ ສະບາຍດີ ເດີ ໄປຫຼັບໄປນອນກັນບາດນີ້. ສະບາຍດີເດີ ທີມງານເດີ ສະບາຍດີ ສະບາຍດີເດີ ຫົວໜ້າເດີ ຫົວໜ້າ ຫົວໜ້າ.